ບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ມາເຈີກັນຂ້ອນຂ້າງຄ່ຳນີ້ເດີພີ່ນ້ອງ. ຕອນນີ້ເປັນເວລາປະມານ 6 ໂມງກວ່າໆແລ້ວເນາະພີ່ນ້ອງເນາະ. ແລະຕອນນີ້ຢູ່ທີ່ບ້ານຂອງສາວຕຸກນະ ອາກາດບໍ່ໜາວເລີຍເດ້ພີ່ນ້ອງ, ອາກາດຂ້ອນຂ້າງນິ່ງເລີຍເນາະພີ່ນ້ອງເນາະ, ທັງບໍ່ໜາວແລ້ວກະບໍ່ລົມເລີຍພີ່ນ້ອງ. ມື້ນີ້ອາກາດຂ້ອນຂ້າງນິ່ງເລີຍເນາະພີ່ນ້ອງເນາະ. ແລະມື້ນີ້ກໍຄືຢູ່ບ້ານກັບລູກສາວແຄ່ສອງຄົນເນາະພີ່ນ້ອງ, ຄືທາງເອມมี่ກະໄປນອນນຳແມ່ໃຫຍ່, ສ່ວນທາງບ່າວດອນກະຕອນນີ້ຍັງບໍ່ໄດ້ມາຈາກການສົ່ງປູນເລີຍພີ່ນ້ອງ. ພຸ້ນແຫຼະ ປະມານ 2 ທຸ່ມພຸ້ນແຫຼະພີ່ນ້ອງ, 2 ທຸ່ມກວ່າໆພຸ້ນແຫຼະ ເພິ່ນເຖິງຈະມາຮອດບ້ານຮອດເຮືອນເນາະພີ່ນ້ອງ. ເພາະວ່າມື້ນີ້ນະ ເພິ່ນອອກຈາກໂຮງງານຂ້ອນຂ້າງສາຍເນາະພີ່ນ້ອງ, ຂ້ອນຂ້າງພຸ້ນແຫຼະ ບ່າຍພຸ້ນແຫຼະ, ເພາະວ່າທາງພະນັກງານເພິ່ນຂຶ້ນປູນໃຫ້ຊ້າເນາະພີ່ນ້ອງເນາະ. ພຸ້ນແຫຼະພີ່ນ້ອງ 2 ທຸ່ມພຸ້ນລະ ເຖິງຈະຮອດບ້ານຮອດເຮືອນມື້ນີ້ເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ກະສາວຕຸກກະມີເລື່ອງລາວດີໆ ມີເລື່ອງລາວທີ່ໜ້າຮັກໜ້າຮັກຂອງຄອບຄົວສີວິໄລ ແລະ ນ້ອງທິດາລາວ ສີວິໄລ ກັນຄືເກົ່າເນາະພີ່ນ້ອງ. ຄືມື້ຄືນນີ້ ທາງຄອບຄົວສີວິໄລກະຫຼັງຈາກລົງຈາກການໄລຟ໌ສົດເນາະພີ່ນ້ອງ ກະບໍ່ໄດ້ພາກັນໄປພັກໄປຜ່ອນເດ້ພີ່ນ້ອງ. ຄືນ້ອງທິດາລາວນ້ອຍຂອງເຮົາເຈີຂອງຫຼິ້ນໃໝ່ພີ່ນ້ອງ, ມີຂອງຫຼິ້ນໃໝ່ ແລະ ຢາກລອງຫຼິ້ນເນາະພີ່ນ້ອງເນາະ. ຄືແບບວ່ານ້ອງທິດາລາວໄປເຈີກອງເນາະພີ່ນ້ອງ, ນ້ອງກະຢາກລອງຢາກເຮັດຫັ້ນນະພີ່ນ້ອງ, ດ້ວຍຄວາມວ່າເດັກນ້ອຍທີ່ແບບວ່າສະແຫວງຫາເນາະພີ່ນ້ອງ, ສິ່ງໃດທີ່ບໍ່ເຄີຍເຮັດ ສິ່ງໃດທີ່ບໍ່ເຄີຍທຳ ເພິ່ນກະຢາກລອງ ຢາກຮູ້ ຢາກເຫັນໄປໝົດເນາະພີ່ນ້ອງ. ຄືຢາກລອງໃຫ້ທາງ FC ແຟນຄລັບໄດ້ເຫັນນັ້ນແຫຼະພີ່ນ້ອງ, ເຫັນແລ້ວລະກະຮູ້ສຶກແບບວ່າມີຄວາມສຸກ ລະກະມີລອຍຍິ້ມນຳເດັກນ້ອຍຄົນນີ້ເນາະພີ່ນ້ອງເນາະ. ເຫັນແລ້ວລະກະນະ ເຫັນແລ້ວລະກະແບບວ່າສະອອນໃນຄວາມໜ້າຮັກຂອງທິດານ້ອຍຂອງເຮົາເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງ. ເປັນຄລິບທີ່ທາງຄອບຄົວສີວິໄລ ແລະ ນ້ອງທິດາລາວນະ ມາພາກັນມາເຕັ້ນມາຕີກອງເນາະພີ່ນ້ອງ, ຫຼັງຈາກລົງຈາກການໄລຟ໌ສົດເນາະພີ່ນ້ອງເນາະ. ເຮົາໄປຊົມຄລິບນີ້ໄປນຳກັນເລີຍເດີ. เป็นไง มันพอไหมคะ เอามานี่ มา อันนี้หลุดเลยนะคะ ເປັນຈັ່ງໃດພີ່ນ້ອງ ພໍໄດ້ຊົມໄດ້ເຫັນໄປນຳກັນແລ້ວເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງ ເດັກນ້ອຍຄົນນີ້ເປັນເດັກນ້ອຍທີ່ໜ້າຮັກ ເປັນເດັກນ້ອຍທີ່ສົດໃສລ່າເລີງອີ່ຫຼີເນາະພີ່ນ້ອງເນາະ. ບໍ່ມີຄວາມອິດ ບໍ່ມີຄວາມເມື່ອຍພີ່ນ້ອງ, ຈັກເອົາພະລັງມາແຕ່ໃສເນາະພີ່ນ້ອງເນາະ. ຖ້າຫາກວ່າເປັນເດັກນ້ອຍທຳມະດານີ້ ລົງຈາກການໄລຟ໌ສົດນີ້ ພາກັນໄປອາບນົງອາບນ້ຳ ໄປນອນແລ້ວເດ້ພີ່ນ້ອງເນາະ. ແຕ່ວ່ານ້ອງຍັງບໍ່ຍອມນອນພີ່ນ້ອງ ເພາະວ່າເຈີຂອງຫຼິ້ນໃໝ່ເນາະພີ່ນ້ອງ. ແລ້ວທາງທີມງານ ທາງພີເຄກະບໍ່ໄດ້ຍອມຫຼັບຍອມນອນເດ້ພີ່ນ້ອງ, ຄືນ້ອງທິດາລາວພາເຮັດຫຍັງກະພາເຮັດໄປນຳກັນໝົດເນາະພີ່ນ້ອງເນາະ. ແລ້ວການຕີກອງຂອງນ້ອງກະຕີມົ້ວໆ ຊົ່ວໆ ເນາະພີ່ນ້ອງ, ແຕ່ວ່າເຖິງຈະມົ້ວ ແຕ່ຟັງໄປຟັງມາກະມ່ວນຢູ່ເດ້ເນາະພີ່ນ້ອງ. ທາງນ້ອງກະຕີ ທາງພີ່ໆກະພາກັນເຕັ້ນເນາະພີ່ນ້ອງ, ເຕັ້ນກັນຢ່າງມີຄວາມສຸກ ຢ່າງແບບວ່າບໍ່ສົນໃຈນຳຫຍັງເລີຍພີ່ນ້ອງ. ທັງຄົນຕີບໍ່ສົນໃຈນຳອີ່ຫຍັງເລີຍພີ່ນ້ອງ, ຕີຢ່າງດຽວເນາະພີ່ນ້ອງ, ຕີຈົນດອກໄມ້ຫຼຸດຈາກຫົວກະບໍ່ສົນເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງເຫັນແລ້ວລະກະຮູ້ສຶກອົບອຸ່ນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ເດັກນ້ອຍທີ່ສະຫຼາດ ເດັກນ້ອຍທີ່ສະແຫວງຫາເນາະພີ່ນ້ອງເນາະ, ຢາກຮູ້ຢາກເຫັນໄປໝົດເນາະພີ່ນ້ອງເນາະ. ນີ້ແຫຼະ ແບບວ່ານ້ອງມີຄວາມຢາກຮູ້ຢາກເຫັນແບບນີ້ແຫຼະພີ່ນ້ອງ. ຕໍ່ໄປນະ ນ້ອງຈະເປັນໝົດທຸກຢ່າງເນາະພີ່ນ້ອງເນາະ. ຕໍ່ໄປຄືນ້ອງນະຈະບໍ່ໄດ້ເກັ່ງແຄ່ການຮ້ອງເພງ, ຈະບໍ່ໄດ້ເກັ່ງແຄ່ການຟ້ອນການລຳເນາະພີ່ນ້ອງ. ຕໍ່ໄປຄືນ້ອງນະຈະເກັ່ງຮອບດ້ານເລີຍພີ່ນ້ອງ, ໄຫນຈະເປັນການຮ້ອງເພງ, ການຟ້ອນ, ການລຳ, ການຕະຫຼົກ, ແລ້ວນ້ອງຈະມີອາຊີບເພີ່ມມາອີກຢ່າງໜຶ່ງ ຈະມີຄວາມເກັ່ງມາອີກຢ່າງໜຶ່ງ ນັ້ນກໍຄືການຕີກອງເນາະພີ່ນ້ອງເນາະ. ເພາະວ່າເດັກນ້ອຍນະພີ່ນ້ອງ ເດັກນ້ອຍທີ່ແບບວ່າຢາກຮູ້ຢາກເຫັນນະພີ່ນ້ອງ ພໍນ້ອງໄດ້ລອງເທື່ອໜຶ່ງແລ້ວ ຈະຕ້ອງມີເທື່ອທີສອງ ເທື່ອທີສາມເນາະພີ່ນ້ອງເນາະ. ເຜີໆນະ ຕໍ່ໄປນ້ອງຈະຕີຈົນເປັນພຸ້ນແຫຼະເນາະພີ່ນ້ອງເນາະ. ຂະໜາດນ້ອງຕີບໍ່ເປັນເດ້ນີ້ພີ່ນ້ອງ ຍັງຕີມ່ວນເນາະພີ່ນ້ອງເນາະ. ແລ້ວທາງຄົນເຕັ້ນກໍເຕັ້ນຢ່າງບໍ່ສົນໃຈອີ່ຫຍັງເລີຍເນາະພີ່ນ້ອງເນາະ. ເຫັນແລ້ວລະກະຮູ້ສຶກອົບອຸ່ນ ເຫັນແລ້ວລະກະຍິ້ມໄປນຳຄອບຄົວນີ້ເນາະພີ່ນ້ອງ. ຈົນທາງພໍ່ຄູສີວິໄລຜູ້ເປັນພໍ່ກະບໍ່ຮູ້ຈັກແນວຊິເຮັດພີ່ນ້ອງເອີຍ ຈັບໂທລະສັບຂຶ້ນມາຖ່າຍລູກໆ ແລ້ວກະບອກວ່າ ໂອ້ຍ ມື້ນີ້ຊິໄດ້ນອນຢູ່ບໍ່ ລອຍນ້ອຍເອີຍ ວ່າຊັ້ນເນາະພີ່ນ້ອງເນາະ. ທັງເວົ້າໄປນຳ ທັງຍິ້ມໄປນຳພີ່ນ້ອງ. ເພິ່ນຄືຈະພູມໃຈໃນຄວາມຂີ້ດື້ຂອງລູກເພິ່ນນັ້ນແຫຼະພີ່ນ້ອງ. ຂີ້ດື້ໄປໃນທາງທີ່ດີ ຂີ້ດື້ໄປໃນທາງທີ່ສະແຫວງຫາເນາະພີ່ນ້ອງເນາະ. ດຽວກະນ້ອງຈະເປັນແລ້ວພີ່ນ້ອງ ຕໍ່ໄປເຮົາກະຈະໄດ້ມາເຫັນນ້ອງທິດາລາວມາຫຼິ້ນໃຫ້ຟັງຕະຫຼອດໆເລີຍເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ມື້ນີ້ສາວຕຸກເອງກະບໍ່ມີຫຍັງຫຼາຍເນາະພີ່ນ້ອງເນາະ. ສາວຕຸກກະພາພໍ່ແມ່ພີ່ນ້ອງມາຊົມຄວາມໜ້າຮັກຂອງນ້ອງທິດາລາວ ແລະ ຄອບຄົວສີວິໄລກັນຄືເກົ່ານັ້ນແຫຼະພີ່ນ້ອງ. ຄືຄອບຄົວສີວິໄລ ເບິ່ງຍາມໃດກະບໍ່ເບື່ອເນາະພີ່ນ້ອງ. ໂດຍສະເພາະນ້ອງທິດາລາວ ສີວິໄລຂອງເຮົາພີ່ນ້ອງ, ນ້ອງມີຄວາມໜ້າຮັກ ແລະ ມີຄວາມດື້ປົນຢູ່ໃນຫັ້ນ ມາໃຫ້ພວກເຮົາເຫັນ ໃຫ້ພວກເຮົາຊົມ ໃຫ້ພວກເຮົາມີລອຍຍິ້ມຢູ່ຕະຫຼອດເວລາເນາະພີ່ນ້ອງເນາະ. ເດັກນ້ອຍຄົນນີ້ບໍ່ເຄີຍຢຸດການພັດທະນາເນາະພີ່ນ້ອງ, ມີສິ່ງໃດໃໝ່ໆມາ ນ້ອງຢາກລອງ ຢາກຮູ້ໄປໝົດເນາະພີ່ນ້ອງ. ດຽວຕໍ່ໄປນ້ອງກໍຈະເກັ່ງຮອບດ້ານເນາະພີ່ນ້ອງເນາະ, ເພາະວ່າເດັກນ້ອຍຄົນນີ້ເປັນເດັກນ້ອຍທີ່ສະແຫວງຫາ ແລະ ເປັນເດັກນ້ອຍທີ່ຢາກເຮັດຢາກລອງໄປໝົດເນາະພີ່ນ້ອງ. ດຽວຕໍ່ໄປນ້ອງຈະເກັ່ງຮອບດ້ານເລີຍເນາະພີ່ນ້ອງເນາະ. ເຮົາກໍມາຄອຍຊົມ ມາຄອຍຕິດຕາມຄວາມພັດທະນາຂອງທິດານ້ອຍຂອງເຮົາກັນຕໍ່ໄປເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ. ເປັນໄງ ມັນພໍໄໝຄະ? ເອົາມານີ້ ມາ ອັນນີ້ຫຼຸດແລ້ວນະ.